ມີຄລິບໜຶ່ງ ພໍ່ແມ່ພີ່ນ້ອງ ທີ່ເຮັດໃຫ້ບ່າວນົງນ້ຳຕາອອກແບບອໍໂຕ້ ຄືມັນໄຫຼອອກມາເອງ ພໍ່ແມ່ພີ່ນ້ອງ. ໂດຍຄວາມຮູ້ສຶກຕອນນັ້ນ ເບິ່ງໄປເບິ່ງມາແລ້ວກະມັນເຂົ້າກັບຊີວິດບ່າວນົງນະ ພໍ່ແມ່ພີ່ນ້ອງ. ຊີວິດຄົນນັ້ນມັນເຂົ້າກັບຊີວິດບ່າວນົງ ເຮັດໃຫ້ບ່າວນົງນ້ຳຕາໄຫຼອອກມາເອງ. ນັ້ນກໍຄືຄລິບຂອງເດັກນ້ອຍຜູ້ໜຶ່ງ ສອງອ້າຍນ້ອງ ທີ່ອາໄສຢູ່ນຳກັນສອງຄົນ ຊຶ່ງພໍ່ແມ່ ແມ່ເພິ່ນກໍໄປທຳງານທາງອື່ນ ແຕ່ວ່າພໍ່ເພິ່ນກໍຢ່າກັນໄປເນາະ. ຄລິບຄົນນັ້ນກໍກຳລັງເປັນກະແສ ພໍ່ແມ່ພີ່ນ້ອງຄິດວ່າຄລິບໃດ? ດຽວຊິມາເວົ້າສູ່ກັນຟັງ ພໍ່ແມ່ພີ່ນ້ອງ. ເພາະຫຍັງນ້ຳຕາບ່າວນົງຈຶ່ງອອກ? ດຽວຊິມາເວົ້າສູ່ ເອົາ ສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນທີ່ຢູ່ໃນປະເທດ ແລະ ຕ່າງປະເທດ ແລະ ສະຫວັດດີຄັບພໍ່ແມ່ພີ່ນ້ອງປະເທດໄທເນາະ ລຸງປ້າເບິດສູ່ຜູ້ສູ່ຄົນ. ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງພາເລາະ. ແຕ່ມື້ນີ້ບໍ່ໄດ້ເລາະໄປໃສ ພໍ່ແມ່ພີ່ນ້ອງ, ມື້ນີ້ຢູ່ເຮືອນ ພໍ່ແມ່ພີ່ນ້ອງ. ຝົນຕົກ ມື້ນີ້ຝົນຕົກ ຝົນລິນ ເດືອນ 11 ພັດຝົນລິນ ຝົນຕົກ ພໍ່ແມ່ພີ່ນ້ອງ. ບາງຄົນກະກ່ຽວເຂົ້າຍັງບໍ່ແລ້ວ ບາງຄົນກະເກັບເຂົ້າຍັງບໍ່ແລ້ວ ຝົນກະຕົກລົງມາ ຈົນບ່າວນົງໃສ່ເສື້ອກັນໜາວ ພໍ່ແມ່ພີ່ນ້ອງ. ອາກາດມັນເລີ່ມເຢັນ ບ່າວນົງບໍ່ຄ່ອຍມັກອາກາດເຢັນປານໃດ ພໍ່ແມ່ພີ່ນ້ອງ. ຖ້າອາກາດອຸ່ນໆ ໄຄແດ່ ອາກາດເຢັນໆ ນີ້ກະ ໂອ້ຍ ຍອມແຫຼະ ຂະໜາດຊິອາບນ້ຳນີ້ຍັງຄິດຍາກຢູ່ ພີ່ນ້ອງນະ. ນີ້ບ່າວນົງກະໄດ້ເສື້ອ ຊ່ວງໜຶ່ງມີເງິນມີຄຳ ກະເລີຍຊື້ເສື້ອງາມໆ ມາໃສ່ ພໍ່ແມ່ພີ່ນ້ອງ ພໍໄດ້ອອກໜ້າກ້ອງໃຫ້ເພິ່ນວ່າຄືໆ ແດ່ ພໍ່ແມ່ພີ່ນ້ອງ. ທີ່ຈິງບ່າວນົງກະເປັນຄົນທີ່ບໍ່ຄ່ອຍໄດ້ຊື້ເສື້ອຜ້າປານໃດ ຊື້ແຕ່ຊ່ວງທີ່ເຮັດງານຢູ່ໄທ ພໍ່ແມ່ພີ່ນ້ອງນະ. ແລ້ວມື້ນີ້ຊິມາເວົ້າກ່ຽວກັບຄລິບຄລິບໜຶ່ງ ທີ່ເຮັດໃຫ້ບ່າວນົງນ້ຳຕາອອກ ພໍ່ແມ່ພີ່ນ້ອງ ນ້ຳຕາອອກແບບອໍໂຕ້ອະ. ເມື່ອເຫັນຄລິບນ້ອງຄົນນັ້ນ ສອງອ້າຍນ້ອງຢູ່ນຳກັນ ອາໄສຊີວິດຢູ່ນຳກັນ ສູ້ຊີວິດໄປນຳກັນ ສອງອ້າຍນ້ອງ ເຮັດໃຫ້ບ່າວນົງນີ້ນ້ຳຕາອອກເລີຍ. ຕອນນັ້ນບ່າວນົງຢູ່ໃນປະເທດໄທນະ ຢູ່ປະເທດໄທ ທຳງານຢູ່ປະເທດໄທ ພໍ່ແມ່ພີ່ນ້ອງ. ຊ່ວງໜຶ່ງບ່າວນົງກະລົ້ມລຸກຄຸກຄານຢູ່ປະເທດໄທ ເພາະວ່າຫຍັງ? ບ່າວນົງກະບໍ່ເຄີຍທີ່ໄປທຳງານຈັກເທື່ອ ພໍ່ແມ່ພີ່ນ້ອງ ເຄີຍແຕ່ວ່າໄປຫຼິ້ນໄປທ່ຽວບໍ ເພາະຊ່ວງນັ້ນກະໄປຮຽນ ຊີວິດການຮຽນກັບການທຳງານມັນບໍ່ຄືກັນ ພໍ່ແມ່ພີ່ນ້ອງນະ. ບ່າວນົງຂໍເອີ່ຍເລື່ອງການຊີວິດບ່າວນົງຊ່ວງທີ່ຢູ່ປະເທດໄທກ່ອນ. ຊ່ວງໜຶ່ງກັບເມື່ອບ່າວນົງເລີ່ມໄປທຳງານຢູ່ປະເທດໄທແລ້ວ ການທີ່ຈະປັບໂຕກ່ຽວກັບສັງຄົມແວດລ້ອມ ສັງຄົມບ້ານເມືອງໃຫຍ່ ບ້ານເມືອງທີ່ຈະເລີນ ມັນຍາກ ພໍ່ແມ່ພີ່ນ້ອງ. ແຕ່ກໍບໍ່ເກີນຄວາມສາມາດບ່າວນົງຄືເກົ່າ ຈົນຜ່ານມາໄດ້ຮອດປີໜຶ່ງ ພໍ່ແມ່ພີ່ນ້ອງນະ. ໂອ້ ສູ້ຊົນສຸດຍອດ ມີທັງລົ້ມລຸກຄຸກຄານ ຮ້ອງໄຫ້ ໂອ້ຍ ມີເບິດ ພໍ່ແມ່ພີ່ນ້ອງ. ພາຍໃນປີໜຶ່ງມາຄົບສູດ ແຕ່ມັນມີຊ່ວງໜຶ່ງທີ່ບ່າວນົງທົບທວນ ຄິດແລ້ວຄິດອີກ ພໍ່ແມ່ພີ່ນ້ອງ. ມັນບໍ່ແມ່ນວ່າຢູ່ປະເທດໄທແລ້ວຊິບໍ່ມີເງິນເກັບ ກໍມີ ພໍ່ແມ່ພີ່ນ້ອງ. ປະເທດໄທເພິ່ນສະຫວັດດີການກໍດີ ພໍ່ແມ່ພີ່ນ້ອງ ຄ່າອາຫອກອາຫານກໍຖືກ ເຮົາກໍພໍໄດ້ເກັບໄດ້ອອມເລື່ອງເງິນເລື່ອງຄຳ. ແຕ່ວ່າບ່າວນົງມັນມີເຫດຈຳເປັນ ບ່າວນົງກໍຮູ້ອະນາຄົດຢູ່ດີວ່າ ບໍ່ແມ່ນວ່າຮູ້ອະນາຄົດ ແຕ່ວ່າເຮົາຄຳນວນ ເຮົາກະໄວ້ແລ້ວວ່າ ເຮົາຢູ່ປະເທດໄທໜ້າຈະບໍ່ດົນແຫຼະ ເພາະວ່າບ່າວນົງກະຄິດໄວ້ແຕ່ດົນແລ້ວວ່າ ການທີ່ຈະມາປະເທດໄທນີ້ໜ້າຈະຢູ່ໄດ້ບໍ່ດົນ. ມັນຕ້ອງມີເລື່ອງອັນໃດອັນໜຶ່ງທີ່ຕ້ອງມາກວນຈິດໃຈແນ່ນອນ. ບັດສຸດທ້າຍກໍມີອີ່ຫຼີ ພໍ່ແມ່ພີ່ນ້ອງ ມີອີ່ຫຼີ. ດຽວຊິເວົ້າອີກເທື່ອໜຶ່ງເນາະເລື່ອງນັ້ນ. ແຕ່ວ່າຊ່ວງທຳງານຢູ່ພຸ້ນ ໂອ້ ມ່ວນ ພໍ່ແມ່ພີ່ນ້ອງ ພໍ່ແມ່ພີ່ນ້ອງລຸງປ້າ ຄົນອ້ອມຂ້າງເປັນມິດເບິດສູ່ຄົນ ຄົນຮ່ວມງານນຳກັນກໍເປັນມິດ. ໄປ ພື່ອນຮ່ວມງານນຳກັນ ກໍເປັນມິດຕະພາບໄດ້ບໍ່ພີ່ນ້ອງ ບໍ່ແມ່ນມິດສາຊີບ ມິດຕະພາບ ບໍ່ວ່າຈະເປັນຄົນລາວ ຄົນໄທ ນາຍຈ້າງ ນາຍຈ້າງດີ ພໍ່ແມ່ພີ່ນ້ອງ ພໍ່ນາຍຈ້າງດີນີ້ ພໍ່ນາຍຈ້າງດີ ພໍ່ນາຍຈ້າງດີ ພໍ່ເພື່ອນຮ່ວມງານດີ ມັນກໍມີໄຊກວ່າເຄິ່ງແລ້ວພຸ້ນນະ ເກີນເຄິ່ງພຸ້ນແຫຼະເນາະ. ຂໍໃຫ້ມີເພື່ອນຮ່ວມງານທີ່ດີນີ້ ມັນເຮັດໃຫ້ເຮົາທຳງານມີຄວາມສຸກ. ພໍ່ນາຍຈ້າງທີ່ດີເຮັດໃຫ້ເຮົາທຳງານແລ້ວອອກມາຜົນງານຢ່າງມີປະສິດທິພາບ ພໍ່ແມ່ພີ່ນ້ອງ. ເອົ້າ ມື້ນີ້ກໍຊິມາເວົ້າເຖິງເລື່ອງຂອງຄລິບໜຶ່ງ ພໍ່ແມ່ພີ່ນ້ອງ ທີ່ບ່າວນົງເບິ່ງແລ້ວຈົນນ້ຳຕາໄຫຼ ແບບເບິ່ງແລ້ວຢາກກັບມາບ້ານ ຢາກມາສູ້ຊີວິດ. ໂອ້ໂຕ ຢາກລອງເບິ່ງວ່າ ເປັນຫຍັງຂະໜາດເດັກນ້ອຍສອງຄົນບໍ່ມີພໍ່ບໍ່ມີແມ່ ເຂົາຍັງສູ້ໄດ້. ບ່າວນົງຄິດແບບນີ້ ເບິ່ງແລ້ວກໍບາດນີ້ ຄລິບນັ້ນກະຍັງບໍ່ທັນສະເຫຼີຍ ດຽວຊິສະເຫຼີຍອີກເທື່ອໜຶ່ງ ພໍ່ແມ່ພີ່ນ້ອງ ໃຫ້ພໍ່ແມ່ພີ່ນ້ອງຟັງກ່ອນນະ ຟັງກ່ອນວ່າຄລິບນັ້ນແມ່ນຄລິບຫຍັງ ຄລິບຜູ້ໃດ ແລະ ຜູ້ໃດໄປຖ່າຍ ສາຍບຸນໃດໄປຖ່າຍ. ເພາະວ່າຊ່ວງໜຶ່ງ ປີກ່ອນພຸ້ນແຫຼະ ປີກ່ອນ ບ່າວນົງເບິ່ງນະ ໂອ້ໂຕ ສອງອ້າຍນ້ອງເພິ່ນຍັງສູ້ຊີວິດເກັ່ງອີ່ຫຼີ ໜຶ້ງເຂົ້າເປົ່າໄຟ ຫາຢູ່ຫາກິນ ສອງອ້າຍນ້ອງແບບບໍ່ໃຫ້ບົກຜ່ອງເລີຍນະ. ແມ່ກໍໄປທຳງານຢູ່ທາງວຽງຕອນນັ້ນ ພໍ່ແມ່ພີ່ນ້ອງ ແມ່ກໍຄືວ່າແຫຼະ ຕ້ອງດີ້ນລົນໃຫ້ລູກຮູ້ວ່າລູກພໍຢູ່ໄດ້ກໍໃຫ້ຢູ່ກັນສອງຄົນ ເພາະວ່າແຖວນັ້ນກໍຖືວ່າມັນກະປອດໄພແດ່ນະ ພໍ່ແມ່ພີ່ນ້ອງ. ບ່າວນົງເບິ່ງແລ້ວນ້ຳຕາມັນໄຫຼ ໄຫຼ ໄຫຼເພາະຫຍັງ? ເພາະຊີວິດຂອງນ້ອງມັນລຳບາກ ລຳບາກກວ່າ ເຮົາກໍບໍ່ໄດ້ວ່າເຮົາມີ ບ່າວນົງກໍບໍ່ໄດ້ວ່າມີ ບ່າວນົງກໍບໍ່ໄດ້ວ່າລວຍ ແຕ່ວ່າເຂົາເດັກນ້ອຍ ເຂົາເດັກນ້ອຍ ແລະ ເຂົາກໍສູ້ໄດ້ ເຂົາສູ້ຊົນທົນໄດ້ ແລະ ເຂົາກໍພະຍາຍາມດຸໝັ່ນຂະຫຍັນພຽນຫາຢູ່ຫາກິນ. ໂອ້ ສຸດຍອດ. ບ່າວນົງກໍເລີຍມາຄິດໃສ່ເຈົ້າຂອງບາດນີ້ ເຮົາຄືບໍ່ລອງເບິ່ງ ຄືບໍ່ລອງກັບບ້ານແບບມາສູ້ຊີວິດເບິ່ງ ມາສູ້ຊີວິດວ່າມັນກໍບໍ່ພໍຊິຕາຍເນາະ ພໍ່ແມ່ພີ່ນ້ອງ. ເວົ້າງ່າຍໆກໍຄືລອງເບິ່ງກ່ອນ ມາຢູ່ລະມາລອງເບິ່ງ ຫາແນວເຮັດທີ່ມັນມີຄວາມສຸກ ຫາທີ່ເຮົາຖະໜັດມາລົງມືເຮັດ. ຄືກັບນ້ອງເພິ່ນ ເພິ່ນກໍຍັງຢູ່ໄດ້ ເຮົາເປັນຫຍັງຄືຊິຢູ່ບໍ່ໄດ້ ພໍ່ແມ່ພີ່ນ້ອງເນາະ. ຖ້າຊິວ່າຫາເງິນເພື່ອລ່ຳເພື່ອລວຍ ອັນນີ້ກະແມ່ນຢູ່ ກະຫາເງິນເພື່ອຢາກຮັ່ງຢາກມີ ຢາກມີຄືໝູ່ ຢາກໄດ້ຄືໝູ່ ເພິ່ນນະ. ແຕ່ວ່າບາງເທື່ອເຮົາກະລອງເບິ່ງໃຊ້ຊີວິດແບບກັບທຳມະຊາດ ໃຊ້ຊີວິດກັບຄວາມພໍພຽງເບິ່ງກ່ອນ ໄດ້ຫຼືບໍ່ໄດ້ຄ່ອຍວ່າກັນອີກເທື່ອໜຶ່ງ. ບ່າວນົງກໍເລີຍກັບມາແບບນີ້ນະ. ຄລິບນັ້ນກໍເຮັດໃຫ້ບ່າວນົງແບບ ໂອ້ໂຕ ຢາກສູ້ຊີວິດ ເຮັດໃຫ້ຄລິບທີ່ຢາກໃຫ້ບ່າວນົງຢາກສູ້ຊີວິດອີ່ຫຼີອີ່ຫຼໍ ພໍ່ແມ່ພີ່ນ້ອງ ກໍເລີຍກັບມາບ້ານນະ. ພໍ່ແມ່ພີ່ນ້ອງກະຄືຊິຮູ້ເນາະ ຄລິບຊ່ວງນີ້ກະຄລິບຂອງໃຜ ນັ້ນກໍຄືຄລິບຂອງນ້ອງບຸນທະວີກັບນ້ອງສາຍຟ້າ ພໍ່ແມ່ພີ່ນ້ອງ. ນ້ອງບຸນທະວີກັບນ້ອງສາຍຟ້າ ເປັນຄລິບທີ່ບ່າວນົງເບິ່ງຢູ່ປະເທດໄທໃນປີກ່ອນ ປີກາຍນີ້ ພໍ່ແມ່ພີ່ນ້ອງ ບໍ່ແມ່ນຊ່ວງນີ້. ຊ່ວງນີ້ເພິ່ນກະກຳລັງໄດ້ເຮືອນ ໄດ້ຊານ ໄດ້ຫ້ອງນ້ຳ ອັນນີ້ກະຍິນດີນຳເນາະ. ບ່າວນົງຂໍສະແດງຄວາມຍິນດີນຳ ທີ່ສາຍບຸນພໍ່ແມ່ພີ່ນ້ອງລຸງປ້າທີ່ໄປຊ່ອຍນ້ອງໃຫ້ພົ້ນຈາກຄວາມທຸກຄວາມລຳບາກເນາະ. ຊ່ວງໜຶ່ງປີກາຍນີ້ແບບນ້ອງເພິ່ນອະພັບອີ່ຫຼີ ພໍ່ແມ່ພີ່ນ້ອງ ແບບອະພັບເລີຍວ່າຈັ່ງຊັ້ນຊະເນາະ. ແມ່ກໍຕ້ອງໄປທຳງານ ພໍ່ກໍຕ້ອງຢ່າຮ້າງ ຕ້ອງສູ້ຊີວິດກັນສອງຄົນອ້າຍນ້ອງ ນ້ອງສາຍຟ້າກັບນ້ອງບຸນທະວີ ພໍ່ແມ່ພີ່ນ້ອງ. ບ່າວນົງກໍຢາກໄປຫາອີ່ຫຼີຫຼໍ. ຊ່ວງປີກາຍນີ້ເພິ່ນກໍຍັງໂຕນ້ອຍເນາະ ຊ່ວງນີ້ເພິ່ນໂຕໃຫຍ່ແລ້ວ. ຊ່ວງປີກາຍນີ້ເພິ່ນໂຕຍັງນ້ອຍໆນະ ກຳລັງເປັນຕາແພງໄວ້ພີ່ນ້ອງ. ແຕ່ວ່າຊ່ວງນັ້ນເພິ່ນກໍຍັງແບບວຽກງານການເຮືອນແບບບໍ່ໃຫ້ບົກຜ່ອງເລີຍນະ ໃຫ້ພີ່ນ້ອງ ສຸດຍອດອີ່ຫຼີ. ປີນີ້ເພິ່ນກະໃຫຍ່ແລ້ວເນາະ ກະຖືວ່າເພິ່ນກະໃຫຍ່ແລ້ວ ກະຄວາມຮູ້ຄວາມສາມາດເພິ່ນກະຫຼາຍຂຶ້ນ ພໍ່ແມ່ພີ່ນ້ອງ ຄວາມຮັບຜິດຊອບເພິ່ນກະຫຼາຍຂຶ້ນແລ້ວ ພໍ່ແມ່ພີ່ນ້ອງ. ແຕ່ວ່າຕອນນັ້ນເພິ່ນຍັງນ້ອຍ ບ່າວນົງກໍຍັງງຶດ ເພິ່ນເຮັດໄດ້ຈັ່ງໃດ ຄວາມອົດທົນ ຄວາມພະຍາຍາມ ຄວາມດຸໝັ່ນຂະຫຍັນພຽນ ໜ້າທີ່ຂອງເຈົ້າຂອງບໍ່ໃຫ້ບົກຜ່ອງ ລ້ຽງນ້ອງພ້ອມ ສຸດຍອດ. ອັນນີ້ກະບ່າວນົງຂໍຝາກເຖິງນ້ອງບຸນທະວີ ແລະ ນ້ອງສາຍຟ້າເນາະ ຖ້າເຫັນຄລິບນີ້ກະ ບ່າວນົງຖືວ່າຢາກໄປຫາອີ່ຫຼີ ພໍ່ແມ່ພີ່ນ້ອງ ຢາກໄປຫານ້ອງບຸນທະວີກັບນ້ອງສາຍຟ້າ ຢາກໄປຫາສັກເທື່ອໜຶ່ງກໍພໍ ພໍ່ແມ່ພີ່ນ້ອງ ພໍໄດ້ໄປຮູ້ຈັກກັນເນາະ. ແລ້ວບ່າວນົງກໍຖືວ່າ ເພາະວ່ານ້ອງໆເຮັດໃຫ້ບ່າວນົງເປັນແຮງບັນດານໃຈໃນການສູ້ຊີວິດ ພໍ່ແມ່ພີ່ນ້ອງ. ແລ້ວກໍຢາກໄປຫາ ແຕ່ວ່າມັນກໍຄືວ່າແຫຼະ ຊ່ວງນີ້ບ່າວນົງຕິດເລື່ອງດຽວ ຕິດເລື່ອງດຽວ. ຖ້າເລື່ອງນີ້ມັນແບບສະດວກນີ້ ບ່າວນົງກໍຊິເລາະໄປເລີຍ ທາງແບບຜູ້ຫຼັກຜູ້ໃຫຍ່ເພິ່ນໄປຊ່ອຍ ບ່າວນົງກໍຊິໄປຖ່າຍໄວ້ນະ. ກໍຄືບ່າວນົງ ມັນ ມໍເຕີໄຊລົດຈັກມັນບໍ່ສົມບູນ ພໍ່ແມ່ພີ່ນ້ອງ ເພາະວ່າລົດຈັກນີ້ມັນເປັນລົດຈັກຂອງໄທ ເຊິ່ງເພິ່ນກະ ມັນ ສະພາບມັນກະດົນແດ່ແຫຼະ ລົດຈັກຂອງໄທມັນເປັນລົດທີ່ບໍ່ມີໜັງສື ບໍ່ມີເອກະສານ ພໍ່ແມ່ພີ່ນ້ອງ. ບ່າວນົງກະຊື້ພໍມາຂີ່ຢູ່ໃນເຮືອນ ແຕ່ກ່ອນບໍ່ຄິດວ່າຊິໄດ້ເຮັດຢູທູບນະ ກໍເລີຍຊື້ມາລາຄາ 5000 ບາດ ພໍ່ແມ່ພີ່ນ້ອງ 5000 ບາດ. ຊື້ມາກໍສ້ອມມາຫຼາຍແລ້ວ ສ້ອມສອງເທື່ອ ເທື່ອແລກກະ 1000 ກວ່າບາດ ເທື່ອທີສອງກະ 1000 ບາດ 1000 ກວ່າບາດຄືກັນ ເກືອບ 3000 ເລີຍ ເກືອບຊິເທົ່າກັບຄ່າຊື້ ຊື້ມາ 5000 ຖ້າລວມໆແລ້ວກໍເກືອບ 5000 ແລ້ວສ້ອມມາ ຊື້ນັ້ນຊື້ນີ້ ນີ້ແຫຼະ ພໍ່ແມ່ພີ່ນ້ອງ ມັນຄາແຕ່ໝ່ອງນີ້. ຖ້າບ່າວນົງມີມໍໄຊດີໆ ບ່າວນົງຊິເລາະແນ່ນອນ ພີ່ນ້ອງ ສົມກັບຊື່ ບ່າວນົງຊິເລາະໄປຖ່າຍໝ່ອງພໍ່ແມ່ພີ່ນ້ອງຢາກໃຫ້ໄປຖ່າຍນະ. ນະຮະ ນີ້ກໍຄືຄລິບຝາກເຖິງນ້ອງບຸນທະວີ ແລະ ນ້ອງສາຍຟ້າເດີເນາະ. ບ່າວກໍຖືວ່າຄິດຮອດຄິດເຖິງ ແລະ ຄລິບຂອງນ້ອງໆກະມັນເຮັດໃຫ້ບ່າວນົງມີແຮງບັນດານໃຈສູ້ຊີວິດ ແລະກະເຮັດໃຫ້ບ່າວນົງນ້ຳຕາໄຫຼຍ້ອນສອງອ້າຍນ້ອງນີ້ແຫຼະພີ່ນ້ອງ. ເອົ້າ ມື້ນີ້ກະຂໍຝາກພຽງເທົ່ານີ້ ພໍ່ແມ່ພີ່ນ້ອງ. ຂອບມຸກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງທີ່ຮັບຊົມຮັບຟັງເລື່ອງລາວທີ່ບ່າວນົງຢາກເລົ່າສູ່ຟັງ ວ່າຄັ້ງໜຶ່ງບ່າວນົງເຄີຍເປັນແບບນີ້ ຄັ້ງໜຶ່ງຊີວິດບ່າວນົງເຄີຍທໍ້ ຊີວິດບ່າວນົງຄັ້ງໜຶ່ງເຄີຍເສຍອົກເສຍໃຈ ນ້ຳຕາໄຫຼ ພໍ່ແມ່ພີ່ນ້ອງ ແລະກະມີແຮງບັນດານໃຈສູ້ຊີວິດຕໍ່. ມື້ນີ້ຂອບມຸກຂອບໃຈ ຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ຂອບພະຄຸນຫຼາຍໆ.